ສະບາຍດີເນາະ ສະບາຍດີໝູ່ເພື່ອນສູ່ຄູ່ສູ່ຄົນເນາະ. ມື້ນີ້ເຮົາຊິພາທຸກຄົນມາດັດແປງເນາະ ພັດລົມອາຍນ້ຳໂຕນີ້ເນາະ ນີ້ເນາະ ຍີ່ຫໍ້ຮາຕາລິລຸ້ນນີ້ເນາະ. ກ່ອນເດີມມັນຈະເປັນແບບບອດເນາະ ບອດ. ຕອນນີ້ບອດມັນຕາຍແລ້ວ ກໍຄືເຮົາມາດັດແກ້ມາເປັນແບບສະວິດເນາະ ອັນນີ້ສະວິດ ອັນນີ້ເຮົາເຮັດເປັນອັນ ປັກຂອງ ເຂົາເອີ້ນວ່າໂຕນີ້ແມ່ນຂອງໂຕສາຍເນາະ ໂຕນີ້ເນາະ. ໂຕນີ້ປັກປິດເປີດເນາະ ປິດເປີດ ໂຕນີ້ໂຕສາຍ ໂຕນີ້ແມ່ນເລກ 1 ເລກ 2 ເລກ 3 ເນາະ. ສ່ວນໂຕນີ້ເຮົາມາເຮັດນ້ຳຂຶ້ນໂຕນີ້ເນາະ ເອົານ້ຳຂຶ້ນເນາະ. ສ່ວນເຮົາມາດັດແກ້ແບບໃດ ເຮົາມາເບິ່ງນຳກັນເລີຍເນາະ. ເຮົາມາເບິ່ງເລີຍ ດຽວຂ້າພະເຈົ້າຊິແກະອອກມາເນາະ ເຮົາມາໄລ່ເບິ່ງແກະ ໄລ່ເບິ່ງນຳກັນເລີຍ ສຳລັບວິທີການຕໍ່ນັ້ນເອງເນາະ. ນີ້ເນາະ ມາເບິ່ງສະວິດວິທີການດັດແກ້ເນາະ. ເບື້ອງຕົ້ນ ອັນນີ້ທຸກຄົນອາດຊິບໍ່ເຂົ້າໃຈເນາະ ເພາະວ່າສາຍມັນ ເຮົາມາໄລ່ເລື່ອນສະເຕັບທຳອິດກ່ອນເນາະ. ໂຕນີ້ເຮົາມາເບິ່ງເນາະ ນີ້ນະ ນີ້ເນາະ ນີ້ສາຍໄຟເຂົ້າເນາະ ໂຕນີ້ເນາະ ສາຍໄຟເຂົ້າເນາະ ສາຍໄຟເຂົ້າໂຕນີ້ເນາະ. ສອງເສັ້ນເນາະ ສີຟ້າກັບສີນີ້ນະ ນ້ຳຕານນີ້ເນາະ ສາຍໄຟເຂົ້າ. ບັນຫາທີສອງກໍຄືເຮົາມາຮູ້ ມາເບິ່ງວ່າ ເຮົາມາເທົ່າກັນຮູ້ນັ້ນ ຮູ້ຈັກກ່ຽວກັບສາຍໄຟຂອງພັດລົມຮາຕາລິມໍເຕີໂຕນີ້ກ່ອນເນາະ ນີ້ເນາະ ເພາະວ່າເຮົາຊິຕໍ່ເນາະ. ສາຍໄຟມາຈາກມໍເຕີນີ້ເນາະ ສາຍໄຟມາຈາກມໍເຕີ ຕອນນີ້ມັນມີຢູ່ສອງ ສີ່ ຫົກເສັ້ນເນາະ ຫົກເສັ້ນ. ນັ້ນນີ້ເຮົາມາທຳການຮູ້ຈັກວ່າສາຍໄຟຂອງມໍເຕີນີ້ມັນຕ້ອງ ຮາຕາລິນີ້ຕ້ອງເປັນສີຂາວນັ້ນເອງເນາະ ນີ້ເນາະ ນີ້ສີຂາວເນາະ. ສ່ວນສະປີດ 1 ເປັນສີດຳນີ້ເນາະ ນີ້ສີດຳ ສີອອກສີນ້ຳຕານໜ້ອຍໜຶ່ງ ແລ້ວກໍສີຊົມພູເນາະ. ອັນນີ້ເຮົາເລກ 1 ນີ້ ເລກ 2 ເລກ 3 ນີ້ເນາະ ເລກ 3 ນີ້ເນາະ ມັນຈະມີສີ່ສະປີດນີ້ເນາະ ໂຕນີ້ເນາະ. ນີ້ກໍສາຍໄຟຄືເກົ່າເນາະ. ດັ່ງນັ້ນເຮົາມາຕໍ່ເລີຍນີ້ເນາະ ສາຍໄຟເຮົາມາເບິ່ງເລີຍນີ້ເນາະ. ສາຍໄຟນີ້ ສາຍໄຟໂຕນີ້ນີ້ ເຂົ້າມາເນາະ ເຂົ້າມາ ມາປຶບນີ້ ເຮົາມາຈ້ຳໃສ່ສາຍໄຟມໍເຕີໜຶ່ງອັນໂລດນີ້ເນາະ. ນີ້ເນາະ ເຮົາມາຕໍ່ເນາະ. ອັນນີ້ສາຍໄຟໂຕນີ້ນີ້ ສາຍໄຟທີ່ວ່າມາແຕ່ປັກນີ້ມາຈ້ຳເລີຍເນາະ ນີ້ສາຍໄຟນີ້. ອັນນີ້ເສັ້ນໜຶ່ງນີ້ມາແຕ່ປັກໂຕນີ້ເນາະ. ໂຕນີ້ຫັ້ນສາຍໄຟພັດລົມນີ້ມາຈ້ຳເລີຍໜຶ່ງເສັ້ນ. ໂຕນີ້ຢູ່ໃນອົງປະກອບໂຕນີ້ມັນມີລານສັກ ແລ້ວກໍມັນມີໄດນ້ຳຂຶ້ນເນາະ ເຮົາມາຈ້ຳ ເຮົາກໍໄລ່ເລີຍເນາະ. ໂຕນີ້ແມ່ນ ໂຕນີ້ນີ້ສາຍນ້ຳຂຶ້ນໂຕນີ້ເນາະ ມາຈ້ຳເລີຍ ສະລໍເລີຍເນາະ ສາຍນ້ຳຂຶ້ນໂຕນີ້ເນາະ. ໂຕນີ້ສາຍມໍເຕີສາຍເນາະ ໂຕນີ້ເນາະ ສາຍມໍເຕີສາຍ ສາມສາຍນີ້ເນາະ ສາມສາຍນີ້ ມາຈ້ຳໃສ່ເລີຍ ສາຍໄຟມາແຕ່ປັກເນາະ. ໂຕນີ້ແມ່ນສາຍແຄັບໂຕມໍເຕີໂຕນີ້ເນາະ ສາຍແຄັບມໍເຕີນີ້ເນາະ ໂຕນີ້ສາຍແຄັບມໍເຕີນີ້ເນາະ. ອັນນີ້ເຮົາ ອັນນີ້ສາຍນ້ຳຂຶ້ນ ສາຍລານສັກສີເຫຼືອງນີ້ເນາະ ສີຂາວນີ້ສາຍມໍເຕີ ໂຕນີ້ສາຍໄຟເນາະ ໂຕນີ້ແມ່ນສາຍແຄັບເນາະ ແຄັບສະຕາດມໍເຕີນີ້ເນາະ. ບັດນີ້ສາຍໄຟທີສອງເດ້ ບັດນີ້ນີ້ ສາຍໄຟມັນມີສອງເສັ້ນ ໂຕນີ້ ບັດນີ້ເນາະ ມາສະລໍທີ່ປັກປິດເປີດຫວ່າງໜຶ່ງນີ້ເນາະ ນີ້ເນາະ ນີ້ເນາະ. ອອກຈາກປັກປິດເປີດ ມັນກໍມາເຂົ້າທີ່ ມາເຂົ້າປັກ ມາເຂົ້າສະວິດ ເລກ 1 ເລກ 2 ເລກ 3 ເນາະ ມາເຂົ້າປັກ ປັກມໍເຕີສາຍເນາະ ນີ້ເນາະ ມາເຂົ້າປັກສາຍທີສອງເນາະ ສາຍທີສອງມາແຕ່ປັກເນາະ ເຂົ້າສະວິດປິດເປີດໜຶ່ງ ອອກຈາກສະວິດປິດເປີດນີ້ ມາເຂົ້າປັກມໍເຕີສາຍ ແລ້ວກໍມາເຂົ້າສະວິດພັດລົມເນາະ ແລ້ວກໍມາເຂົ້າສະວິດນ້ຳຂຶ້ນເນາະ ເນາະ ວິທີການຕໍ່ເນາະ. ສຳລັບວິທີການຕໍ່ນີ້ເນາະ ໃນສາຍນີ້ເນາະ ນີ້ເນາະ ທີ່ມາຈ້ຳນີ້ສາຍທີສອງນີ້ເນາະ ສາຍທີສອງຂອງ ສາຍທີສອງໂຕນີ້ມັນເຂົ້າສະວິດປິດເປີດເນາະ ສາຍມາແຕ່ປັກເນາະ ໄຫຼມາແຕ່ປັກ ເຂົ້າໂຕນີ້ ເຂົ້າສະວິດປິດເປີດເນາະ ອອກຈາກສະວິດປິດເປີດເສັ້ນໜຶ່ງນີ້ ມາເຂົ້າສະວິດມໍເຕີສາຍ ແລ້ວກໍສະວິດເລກ 1 ເລກ 2 ເນາະ ແລ້ວກໍສະວິດນ້ຳຂຶ້ນນັ້ນເອງເນາະ ງ່າຍໆເນາະ ວິທີການຕໍ່ນັ້ນເອງ. ສ່ວນຄົນໃດບໍ່ເຂົ້າໃຈແມ່ນສາມາດຄອມເມັນໄດ້ໃຕ້ຄລິບນັ້ນເອງເນາະ. ດຽວເຮົາມາເບິ່ງນຳກັນຫຼັງຈາກທີ່ວ່າເຮົາຕໍ່ແລ້ວເນາະ ຕາມນີ້ເນາະ ແລ້ວເຮົາຊິມາເທສໃຫ້ທຸກຄົນເບິ່ງເນາະວ່າມັນໄດ້ບໍ່ເນາະ. ເອົານີ້ເນາະ ຫຼັງຈາກທີ່ວ່າເຮົາຕໍ່ແລ້ວເນາະ ເ ຮົາມາສຽບສາຍໄຟເນາະ ເຮົາສຽບສາຍໄຟແລ້ວເນາະ ປັກເລີຍເນາະ. ເຮົາມາເທສນຳກັນເລີຍ ເຮົາມາເປີດສະວິດປິດເປີດກ່ອນເນາະ ເປີດຕົວນີ້ເນາະ. ເຮົາມາລອງເບິ່ງມໍເຕີກ່ອນເນາະ ວ່າມັນຊິໝູນບໍ່ເນາະ. ນີ້ເນາະທຸກຄົນເນາະ ມໍເຕີໝູນແລ້ວເນາະ ເນາະ ເລກ 1 ນີ້ເນາະ ເລກ 2 ນີ້ ເລກ 3 ນີ້ເນາະ ໝູນປົກກະຕິເນາະ ມໍເຕີເນາະ. ບາດນີ້ເຮົາມາເບິ່ງມໍເຕີສາຍບາດນີ້ ວ່າມັນຊິໝູນບໍ່ ມໍເຕີສາຍຢູ່ນີ້ເນາະ. ນີ້ເນາະ ນີ້ເນາະ ເຮົາມາເປີດມໍເຕີສາຍເນາະ ນີ້ເນາະ ໝູນແລ້ວເນາະ ນີ້ເນາະ ເນາະ ສັງເກດເບິ່ງເນາະ ມໍເຕີສາຍເນາະ ໝູນເນາະ ນີ້ເນາະ ໝູນຮຽບຮ້ອຍ ມໍເຕີສາຍແລ້ວ ເຮົາມາເປີດນ້ຳບາດນີ້ເນາະ ມາເປີດນ້ຳວ່າມັນຊິຂຶ້ນບໍ່ເນາະ. ນີ້ເນາະ ສຽງໄດນ້ຳເນາະ ຕົວນີ້ເນາະ ໄດນ້ຳເນາະ ຖືວ່າແມ່ນໄດ້ຮຽບຮ້ອຍເນາະ ຖືວ່າຟັງຊັນຄົບຕາມນີ້ເລີຍເນາະ. ນີ້ເນາະ ເຮົາປິດນ້ຳນີ້ ປິດສະວິງສາຍເນາະ ອັນນີ້ເຫຼືອແຕ່ມໍເຕີຢ່າງດຽວ. ສຳລັບວິທີການດັດແກ້ພັດລົມອາຍນ້ຳເນາະ ທີ່ວ່າບອດມັນເພ ເຮົາມາແຕ່ງເປັນແບບບິດເນາະ. ມາຮອດນີ້ກໍໃກ້ຈະສິ້ນສຸດລົງເນາະ. ຖ້າວ່າທຸກຄົນວ່າເຫັນວ່າຄລິບເຮົາເປັນປະໂຫຍດເນາະ ເຮົາກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບ. ຖ້າວ່າໃຜບໍ່ເຂົ້າໃຈບ່ອນໃດໃນການດັດແກ້ ກໍສາມາດຄອມເມັນໄດ້ເດີໃຕ້ຄລິບເນາະ. ຂໍຂອບໃຈເນາະ.